ຮະ? ແດດຍັງບໍ່ທັນອອກຄັກ. ບໍ່ທັນອອກຄັກ ໄປພິງໃຜເຮົາບັດນີ້ເນາະ. ໜາວແຮງອີ່ຫຼີເນາະ ເຢັນດຶດໆໆ ສົບຈົນອັນເສັ້ນ ພີ່ນ້ອງເອີຍ. ຕັດບໍ່? ອຸ້ຍ ອຸ້ຍ ໂອ້ໂທ້ ຍັງບໍ່ຕື່ນບໍ່? ເຢັນບໍ່ລູກ? ໜາວເດ້. ໜາວ. ບ່າວແກ້ວມາປຸກນ້ອງເພິ່ນ ເປັນຕາຮັກ ໄດ້ຫ້ອງງາມແລ້ວບໍ່ຢາກຕື່ນແລ້ວເນາະ. ຈັກໂມງລະດຽວນີ້ບໍ່? ເຮົາບໍ່ທັນເບິ່ງໂມງ. ຮະ? ຍັງບໍ່ທັນເບິ່ງ. ເບິ່ງນຳບ່າວບາຍນີ້ ເຢັນບໍ່? ເຢັນ. ເຢັນ ເຢັນ ເອີຍ. ຄາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ແລະ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເນາະ. ເປີດບັນຍາກາດຂຶ້ນມາກະຢູ່ທີ່ບ້ານນ້ອງສາຍຟ້າວ່າຊັ້ນພີ່ນ້ອງເນາະ. ບ່າວແກ້ວກໍມາຫານ້ອງສາຍຟ້າ ແລ້ວກະພໍ່ຊ້າງເນາະ ແລ້ວກະນ້ອງບຸນທະວີແດ່ ແລ້ວກະນ້ອງບຸນທະວີນີ້ຈັກເພິ່ນຢູ່ບໍ່ ກໍຍັງບໍ່ຮູ້ເນາະ. ສຳລັບນ້ອງສາຍຟ້ານີ້ອາດຈະຢູ່ເນາະພີ່ນ້ອງເນາະ. ບ່າວແກ້ວກະດົນເຕີບແລ້ວບໍ່ໄດ້ມາຫານ້ອງສາຍຟ້າກັບພໍ່ຊ້າງວ່າຊັ້ນພີ່ນ້ອງເນາະ. ກະມື້ນີ້ມີໂອກາດເນາະພີ່ນ້ອງເນາະ ກະຕື່ນຂຶ້ນມາເນາະ ກະເລີຍຮູ້ສຶກຢາກຂຶ້ນມາຫາເພິ່ນເນາະ ເພາະວ່າຄິດຮອດເນາະພີ່ນ້ອງເນາະ ຄິດຮອດນ້ອງສາຍຟ້າເນາະ. ກະດົນແລ້ວບໍ່ໄດ້ມາ ແລ້ວກະບ່າວແກ້ວກະຊິມາເບິ່ງເຮືອນຂອງນ້ອງສາຍຟ້າເນາະພີ່ນ້ອງເນາະ. ພໍ່ຊ້າງຕິດກະໂລມາຮອດໃສແລ້ວພີ່ນ້ອງເນາະ ແລ້ວກະເພິ່ນຕິດບານລະບໍ່ ບານປະຕູກໍໄດ້ເນາະ ແລ້ວກະບ່າວແກ້ວກໍຊິເຂົ້າໄປເບິ່ງເລີຍ. ເອົາ ໂອເຄເນາະພີ່ນ້ອງເນາະ ຖືວ່າຕິດຕາມຮັບຕິດຕາມຊົມໄປນຳກັນເນາະພີ່ນ້ອງເນາະ. ເຂົ້າໄປເບິ່ງນຳກັນເນາະ ເປັນຈັ່ງໃດເນາະ ເຮືອນຂອງນ້ອງສາຍຟ້ານີ້ເນາະພີ່ນ້ອງ ແຕ່ວ່າສວຍງາມບໍ່ ຫຼືວ່າເປັນຈັ່ງໃດກໍຍັງບໍ່ຮູ້ເນາະ ບ່າວແກ້ວກໍຍັງບໍ່ທັນໄດ້ເຫັນເນາະ. ເອົາ ໄປນຳກັນເນາະພີ່ນ້ອງເນາະ. ໂອເຄ ໂອເຄພີ່ນ້ອງເນາະ ກະເຍືອງຂຶ້ນໄປກະເຫັນເຮືອນນ້ອງສາຍຟ້າແລ້ວພີ່ນ້ອງເນາະ. ກະເພິ່ນທາສີລຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ງາມອີ່ຫຼີບາດນີ້ເນາະພີ່ນ້ອງເນາະ. ອັນນີ້ມັນຈະບານປະຕູພີ່ນ້ອງເອີຍ. ຄັກອີ່ຫຼີພີ່ນ້ອງ ບານປະຕູ ຕິດກະໂຫຼຂ້າງນອກກໍແລ້ວແລ້ວນີ້ພີ່ນ້ອງເອີຍ. ໂອ້ ຄັກອີ່ຫຼີນີ້ ງາມແລ້ວພີ່ນ້ອງເອີຍ. ບ້ານນ້ອງສາຍຟ້າ ຊິເປີດເບິ່ງຂ້າງໃນພີ່ນ້ອງ ເພາະວ່າຫ້ອງນີ້ເປັນຫ້ອງທີສາມພີ່ນ້ອງເອີຍ ຫ້ອງທີສາມ. ຊິເຂົ້າເບິ່ງຂ້າງໃນ. ໂອ້ໂທ້ ລຽບຮ້ອຍ ມີອຸປະກອນປະກອບບານປະຕູອັນນີ້ພີ່ນ້ອງເອີຍ ປະກອບບານປະຕູ ວັດຖຸ ກົບບໍ່ ປະເພດຈັກເລເຕີອີ່ຫຍັງນີ້ແຫຼະພີ່ນ້ອງເອີຍ ຈັກສະຫວ່ານ ໂອ້ ປະຕູປ່ອງຢ້ຽມນີ້ເພິ່ນຍັງບໍ່ທັນຕິດພີ່ນ້ອງເອີຍ ຍັງບໍ່ທັນຕິດ ມີແຕ່ເພິ່ນຕິດກະໂຫຼລຽບຮ້ອຍພີ່ນ້ອງເອີຍ. ປ່ອງຢ້ຽມອັນນີ້ກໍຍັງ ງາມຄັກບາດນີ້ພີ່ນ້ອງເນາະ. ທາສີກໍລຽບຮ້ອຍແລ້ວ. ເຂົ້າມາໃນພີ່ນ້ອງ. ຖືວ່າວົງກົບທາງນີ້ ບານໃຫຍ່ຍັງບໍ່ທັນຕິດພີ່ນ້ອງເອີຍ ກໍໄດ້ ເຢັນຄັກອີ່ຫຼີ. ມາເບິ່ງຫ້ອງເພິ່ນ. ມີຄົນຢູ່ບໍ່? ມີຄົນຢູ່ບໍ່? ອ້າວ ຕີງແລ້ວ ຕີງແລ້ວພີ່ນ້ອງເອີຍ. ນີ້ຫ້ອງນ້ອງສາຍຟ້າ ອັນນີ້ພີ່ນ້ອງ ຕີງແລ້ວ ຕີງແລ້ວ. ມີຄົນຢູ່ບໍ່? ເອົ້າ ແມ່ນຫຍັງດັງແຕັດໆບໍ່? ອຸ້ຍ ອຸ້ຍ ໂອ້ໂທ້ ຍັງບໍ່ຕື່ນບໍ່? ເຢັນບໍ່ລູກ? ໜາວເດ້. ໜາວ. ບ່າວແກ້ວມາປຸກນ້ອງເພິ່ນ ເປັນຕາຮັກ. ໄດ້ຫ້ອງງາມແລ້ວບໍ່ຢາກຕື່ນແລ້ວເນາະ. ຈັກໂມງແລ້ວດຽວນີ້ບໍ່? ເຮົາບໍ່ທັນເບິ່ງໂມງ. ຮະ? ຍັງບໍ່ທັນເບິ່ງ. ເບິ່ງນຳບ່າວບາຍນີ້ ເຢັນບໍ່? ເຢັນ. ເຢັນ ເອີ ເຢັນ ເນາະ ຮຽບຮ້ອຍເນາະ ຫ້ອງເພິ່ນເນາະ. ກະໂຫຼກະງາມໃດ ຫ້ອງນ້ອງສາຍຟ້າ ກະໂຫຼງາມເດີພີ່ນ້ອງເອີຍ. ໂອ້ ຮຽບຮ້ອຍແລ້ວ ສຳເລັດແລ້ວ ບານນີ້ກໍຕິດຮຽບຮ້ອຍ. ຄັກຢູ່. ສະບາຍດີເດີພໍ່ເດີ. ໂດຍ ສະບາຍດີ. ບໍ່ໜາວບໍ່? ໜາວເພິ່ນວ່າ. ໂດຍ ໂດຍ. ສະບາຍດີປ້າລຸງລູກ. ສະບາຍດີປ້າລຸງ. ໂດຍ. ເຮັດຢູ່ເຊົ້ານະ ສາຍຟ້າບັດນີ້ ເພິ່ນໄດ້ເຮືອນງາມ ບໍ່ຢາກຕື່ນແຕ່ເຊົ້າຫັ້ນນະ ຕື່ນເດິກ. ຄືບໍ່ນຸ່ງເສື້ອຫະ? ເສື້ອແຂນຍາວຄືບໍ່ນຸ່ງ? ໄປໃສເບິດເສື້ອເຈົ້າຫັ້ນບໍ່? ຢູ່ກະຕາ. ຢູ່ກະຕາບໍ່? ໃຫ້ນ້າບ່າວເອົາໃຫ້ບໍ່? ເອົາເອງ. ບໍ່ໜາວ. ບໍ່ໜາວ. ບໍ່ໜາວພັດວ່າໜາວ. ກີ້ນີ້ພັດວ່າບໍ່ໜາວ ແລະໜາວອີກໃດ໋. ມາກວນເພິ່ນແຕ່ເຊົ້າພີ່ນ້ອງເອີຍ ມື້ນີ້ກໍໄດ້. ໂອ້ ກໍບໍ່ໄດ້ເຊົ້າແລ້ວ 6 ໂມງປາຍແລ້ວພີ່ນ້ອງເອີຍ ກໍບໍ່ໄດ້ເຊົ້າເນາະ. ຊິເອົາເສື້ອໃຫ້ເພິ່ນ ໃຊ້ເຄື່ອງຂອງເພິ່ນນະ ອັນນີ້. ໂອ້ ກະເປົາກໍຢູ່ແຕ່ກະເປົາບັດນີ້. ໂອ້ ໃສ່ເສື້ອແຂນຍາວເຈົ້ານະລູກ ຢູ່ລຸ່ມ. ຄືເຫັນແຕ່ຫວີ ໂຕນີ້ບໍ່? ບໍ່ແມ່ນ. ໂຕໃດ? ນີ້ໂຕໜາລຸ່ມສຸດເລີຍ. ລຸ່ມສຸດ. ເສື້ອ ເຫັນບໍ່? ໂອ້ ເສື້ອໜາສຸດ. ໜາສຸດຂອງໃຜຊື້ ອັນນີ້ຈື່ໆບໍ່? ຂອງບ່າວລີຊື້ມາໃຫ້. ບ່າວລີບໍ່? ຂອງບ່າວແກ້ວເດ້ຊະ? ດຽວນະ ຢ້ານບໍ່ໄດ້ຊັກບໍ່ຈັກ ຖິ້ມແລ້ວບໍ່ຈັກ ບໍ່? ດຽວນີ້ເພິ່ນອັນນະ ເພິ່ນເກັບພັບເຄື່ອງພັບຂອງເປັນລະບຽບຮຽບຮ້ອຍແລ້ວພີ່ນ້ອງເອີຍ ກະໄດ້ ເພິ່ນກະຮູ້ຈັກແລ້ວ ໃຫຍ່ລະ. ນຸ່ງ ນຸ່ງ ເຢັນເດ້ນີ້ ມັນໜາວ. ຈັກໜ້ອຍມັນເຂົ້າປອດພຸ້ນໃດ. ຕະມຸຕະມິບາດນີ້. ໄປເອົາໝີ່ຢູ່ເບາະລົດ ຢູ່ລົດ ເອົາໝີ່ມາໃຫ້ເຈົ້າຕົ້ມກິນຫັ້ນນະ ກັບພໍ່. ຕົ້ມໄຂ່ເລີຍ ຕົ້ມໄຂ່ເລີຍ. ໜາວ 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 ໜາວວ່າເນາະ. ເອົາເສື້ອບໍ່ນຸ່ງ ແກ້ເສື້ອນອນບໍ່? ແບບນີ້ຕະຫຼອດ. ໂອ້ ປິງໄຟພຸ້ນ ເກັບ ໄປເອົາໝີ່ກ່ອນ ເພິ່ນວ່າຊິຢາກຕົ້ມໝີ່. ປາໂທ້ ລົດກະແລ່ນບູດໆຢູ່ພີ່ນ້ອງເອີຍ. ຢູ່ກະຕ່າລົດຫັ້ນເດ້ລະ ຢູ່ກະຕ່າລົດ. ທ່າຍ່າງ ແດດມັນຍັງບໍ່ທັນອອກຄັກຢູ່. ຮະ? ແດດມັນຍັງບໍ່ທັນອອກຄັກ. ບໍ່ທັນອອກຄັກ ໄປພິງໄຟເຮົາບັດນີ້ເນາະ. ໜາວແຮງອີ່ຫຼີເນາະ ເຢັນ ດຶດໆ ສົບຈົນອັນເສັ້ນພີ່ນ້ອງເອີຍ ດຶດໆ. ເອົາເດີທຸກຄົນ ຮັກສາສຸຂະພາບເດີພີ່ນ້ອງເດີ ເພາະວ່າມັນໜາວເຢັນພີ່ນ້ອງເອີຍ. ມື້ນີ້ກະຈັກອົງສາເດເນາະ ບໍ່ໄດ້ເບິ່ງເລີຍພີ່ນ້ອງ. ກະກໍ່ສ້າງເພິ່ນກະອະນາໄມເນາະ ອະນາໄມຂ້າງນອກຂ້າງໃນເນາະ. ມື້ນີ້ອີ່ພໍ່ອັນຕິດບານແລ້ວບໍ່? ກົບໄວ້ ກົບໄວ້ ແລ້ວກໍທາສີ ແລ້ວກໍຕິດເລີຍ. ໂດຍ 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 ໃຫ້ມັນພັບໄປເບິດ ແລ້ວກໍມີແຕ່ຍົກຕິດທາສີ ຍົກຂຶ້ນເນາະ. ໂດຍ ປາໂທ້ ຜັກຫຍ້ານີ້ໄດ໋ ອັນນີ້ບໍ່? ງົວເຂົາກິນອີກແລ້ວ. ໄດ້ດອກ ຄຳບໍ່ເຮັດ ງົວມັດກັບເຊືອກ ມັນດອງເຂົາ ມັນດອງເນາະ. ມັນກິນດີແລ້ວ ບໍ່ເຮັດປູກມ່ວງຫັ້ນ. ໂດຍ ຈັກມັນກິນຕອນໃດ. ປາ ຫົວບັກດີໆ ເນາະ ປູກມະມ່ວງ ປູກອັນນ່າ ໝາກຫຸ່ງຫຍັງລຽບຮ້ອຍ ມັນເຮັດເນາະ ພີ່ນ້ອງເອີຍ. ງົວນີ້ ໂອ້ ທຳມາໂຫດແຮງເລີຍ. ຫາ ຫົວນີ້ກໍມັນບຸເຂົ້າຈົນລຽບຮ້ອຍ ມັນບໍ່ເຫຼືອຫຍັງເລີຍພີ່ນ້ອງເອີຍ. ຕົ້ນໝາກມ່ວງກຳລັງງາມພີ່ນ້ອງເອີຍ ຄັກເບິດ ມັນເຮັດ ບໍ່ຢູ່ ມັນເປັນຕາດອກງົວ. ດຽວນີ້ກໍເມືອແຕ່ປູກພີ່ນ້ອງເອີຍ ເຮັດຫຍັງກະມີແຕ່ງົວມາບຸກິນຕະຫຼອດ. ພີ່ນ້ອງເອີຍ ເຮືອນນ້ອງສາຍຟ້າງາມອີ່ຫຼີພີ່ນ້ອງເອີຍ. ດີໃຈທີ່ນ້ອງໄດ້ເຮືອນງາມວ່າຊັ້ນພີ່ນ້ອງເອີຍ. ແລ້ວກະທາງບ່າວແກ້ວກໍດີໃຈ ດີໃຈອີ່ຫຼີໄດ໋. ນ້ອງໆເປັນໃດກະຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເນາະ ຊ່ວຍເຫຼືອເມດຕາໃຫ້ເນາະພີ່ນ້ອງເນາະ. ພີ່ນ້ອງ ປາໂທ້ ເຫຼັກຕະປູຄືຫງາຍໄວ້ແບບນີ້ບໍ? ໂອ້ຍ ລະວັງເດີ ຢຽບແລ້ວຢ້ານມັນຄົດຊະດອກ. ຮະ ໂຄໂລຄະເລຢູ່. ຄັນມັນຄົດໄຄແນ່ດອກ ຢ້ານມັນຊິບໍ່ຄົດຕິນະ. ນັ່ງຜິງໄຟ ອ້າຍ ໜາວແຮງເນາະ. ໃສຜູ້ສາວນະ ກັບບ້ານແລ້ວບໍ່ລູກ? ຮະ? ຮະ? ເມືອແລ້ວບໍ່? ບໍ່ເມືອ. ຕອນແລງລາວມາບໍ່? ບໍ່ ບໍ່ໄດ້ມາ. ໃກ້ແລ້ວເນາະ. ສີຫ້ອງນ້ຳນີ້ບໍ່ໄດ້ທາບໍ່? ບໍ່ມີສີ. ເບິດແລ້ວບໍ່? ໂດຍ. ສີເບິດບໍ່? ຖັງໜຶ່ງນີ້ພໍບໍ່? ຖັງນ້ອຍນະພໍ. ຖັງນ້ອຍພໍເນາະ. ໂດຍ ໂດຍ ບັດແລ້ວອັນນະ ຊິຊື້ມາທາດອກ. ອັນນີ້ຍັງຄາວຽກຢູ່ ມີຫາເວລາວ່າງໆກ່ອນ ຂ້ອຍຊິໂທຫາເຈົ້າເດີ. ເອົາມາທາ ຄາວດຽວດອກ ທາສ່ຳນີ້ຊື່ ຫ້ອງນ້ຳນ້ອຍໆ. ເອົາສີຫຍັງ? ສີຂາວບໍ່? ສີຫຍັງກໍໄດ້. ສີຫຍັງກໍໄດ້ ມີແຕ່ສີຊົມພູພຸ້ນແຫຼະງາມ. ມັກບໍ່ສີຊົມພູ? ຄວັນ ຄວັນ ຄວັນ. ແນວບໍ່ເຄຍອອກ. ປົກກະຕິຕ້ອງໄປດັງຖ່ານພຸ້ນແຫຼະ. ຖ່ານເບິດບໍ່? ໂດຍ. ບໍ່ໄຫວເນາະ ປູກອີ່ຫຍັງກໍບໍ່ເຫຼືອເນາະ ງົວນີ້ເນາະ. ໂດຍ. ຂະໜາດຮົ້ວດີໆກໍຍັງບໍ່ຢູ່ ມັນເຮັດນະ ພິລຶກເລີຍ. ຄວັນແຮງເຫຼືອເກີນ ແຮງເຫຼືອເກີນ. ໂອ້ຍ ມາແລ້ວເຢັນ ເຢັນແຮງອີ່ຫຼີມື້ນີ້. ປາດໂທ້ ທອດໆໆ ຢູ່ໃສກໍໄດ້. ບໍ່ລົມໜາວໃຄຢູ່ເນາະ ຢ່າລົມ. ແມ່ນແຫຼະ ບໍ່ລົມ ທາສີມາແລ້ວ. ເອົ້າ ລົມແລ້ວມັນເປັນຫຍັງເກາະ? ມັນປິວ ມັນປິວ ເຮັດຍາກ. ສີຫຍັງ? ສີບານບໍ່? ສີວົງກອງກົບນີ້ແຫຼະ. ສີເຮົາເກັບງານນີ້ແຫຼະ. ໂດຍ ເວລາມັນລົມແລ້ວມັນປິວ ເຮັດຍາກ. ແມ່ນແຫຼະ. ໂອ້ ໃສ່ເອົາຍາວ ຄັນສີນ້ຳໃຄຢູ່ ມັນບໍ່ເປືອງ ສີນ້ຳມັນມັນເຫີຍໄວ. ຄິວເດ້ ຄິວເລີຍ ໃສ່ເອົາ ໄດ້ເອົາໄມ້ແປ້ນມາດັງ ໄມ້ຕົວມັນເສດ ໄປເອົາ ເອົາລູກ ລະວັງເຫຼັກຕະປູເດີ ຄືງ່າຍໄວ້. ນີ້ເອົາຕົວນັ້ນ ໂອເຄ ຕົວນັ້ນລະ ເອົາມາ. ໂອ້ຍ ໂອ້ຍ ເພິ່ນຊິເອົາໄປອັນນ່າບໍ່ ໄປໃສ່ສາຍເນາະ ເພິ່ນຊິສວນສາຍໃສ່ແລ້ວຈະເອົາໄປ ເອົາໄປ. ເພິ່ນຢາກໃສ່ ບໍ່ແມ່ນຂີ້ເຫຍື້ອເດີພີ່ນ້ອງ ວ່າລາວຍັງໃສ່ຢູ່ ມັນເປັນກະສອບປູນພີ່ນ້ອງ. ເອົາໄປໃສ່ຖາດກໍໄດ້ ອັນນີ້ນະ. ເຮັດຫຍັງ? ເອົາໄປໃສ່ຖາດກໍໄດ້. ເອົາໄປໃສ່ຖ່ານ ແມ່ນລະ ໄດ້. ພັກເຂົ້າໄປ ໜາວ ເກັບໃສ່ກະສອບ ຍັງບໍ່ໄດ້ເກັບ ຍັງບໍ່ໄດ້ກູ້. ໂດຍ ໂດຍ. ເມື່ອຊິເອົາໄວ້ກະສອບຜ້າ. ໂດຍ. ມີວຽກເຮັດກະຄຸມງານແລ້ວ ແລ້ວ. ໂອ້ຍ ເກັບໄວ້ດອກ. ແລ້ວປະສາຍຜ້າແລ້ວ 2-3 ມື້ນີ້ແລ້ວງານນີ້. ໂອ້ໂຫ ຕຽມຕົວແລ້ວ ນັ້ນແຫຼະ ໜາວເດ້ ອີ່ພໍ່ຊິເມືອປະແລ້ວບັດນີ້ ໜາວ ມີແຕ່ເຮົາໄປຢາມເພິ່ນແຫຼະເນາະ ຂີ່ລົດໄປເອົາສອງຄົນເນາະ ບໍ່ຢ້ານດອກ ໄກໆໜຶ່ງ ເອົາເມືອແລ້ວສອງເທື່ອ ເມືອບໍ່? ເມືອ ທ່ຽວເມືອທ່ຽວມາແລ້ວເຈົ້າ ທ່ຽວເມືອທ່ຽວມາແຫຼະ ຄືເພິ່ນເວົ້າຫັ້ນແຫຼະ ເຮັດຈັ່ງໃດ ຄັນມີຮອດເພິ່ນແຮງ ແລ້ວກໍໂທບອກ ໂທບອກອ້າຍ ອ້າຍມາຮັບ ແລ້ວກໍໄປຫຼິ້ນນຳເພິ່ນ ຢາກນອນກໍນອນ ສ່ຳຄືນນຳໄດ້ ອ້າຍກໍໄປຮັບມາສົ່ງອີກ ກໍບໍ່ເປັນຫຍັງດອກ ຄິດຮອດເພິ່ນກໍໄດ້ ກໍບໍ່ຕິດອກພີ່ນ້ອງເອີຍ ເພາະວ່າເພິ່ນກໍຕິດພໍ່ຢູ່ກັບແມ່ສຸກ ກໍສ່ຳພໍ່ສ່ຳແມ່ເພິ່ນຫັ້ນແຫຼະ ໄປປະລ່ອມປະລ່ອມຢູ່ ໄປງານດອກງານດອງກໍໄປນຳກັນ ພີ່ນ້ອງເອີຍ ໜ້າຮັກ. ອີ່ພໍ່ກໍຢູ່ປະມານສອງສາມມື້ ລາວກໍມາຢ້ຽມດອກເຈົ້ານະ ເພິ່ນກໍປະບໍ່ໄດ້ດອກ ເພິ່ນກໍຄິດຮອດດອກ ເບິ່ງກໍໄດ້ ທ່ຽວໄປທ່ຽວມານີ້ແຫຼະ ພໍໄດ້ລົດສະບາຍແຮງຕິກແລ້ວ ໂດຍ ດຶງລົດເພິ່ນມາ ແລ້ວເພິ່ນກໍສົ່ງເພິ່ນລະ ໂດຍ ໄປຜິງໄຟກ່ອນຈັກໜ້ອຍ ໂອ້ຍເນາະ ບັກຫຼ້າຢືນຫັ້ນເດີ ຢືນຫັ້ນນີ້ ຢືນຂຶ້ນ ປົດໝວກ. ປົດ ປົດ ໜຶ່ງ ສອງ ສາມ ຈຶກ ໂອເຄ ອ້າວ ເດ້ ຄັກແລ້ວບັດນີ້ ໂອ້ ອຸ່ນຄັກແລ້ວ ຕິ່ງ ໂອ້ຍ ເອົານຳເລີຍ ໜາວເນາະ ເນາະ ໄປນັ່ງພິງແດດ ໂດຍ ພິງແດດ ແດດອອກແລ້ວເນາະ ຊິແດດຢູ່ມື້ນີ້ ແມ່ນແຫຼະ ແດດແດ່ ມື້ນີ້ລົມບໍ່ມີບໍ່ມື້ນີ້ ກະນິ່ງຢູ່ຕອນເຊົ້າ ຢ້ານວ່າຕອນສວຍໆ ຈັກໜ້ອຍມັນຊິແດດອີກ ມັນຊິລົມ ຕອນເຊົ້ານີ້ກະນິ່ງຢູ່ເນາະ. ເອົາເນາະ ຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງເດີ ສະບາຍດີຕອນເຊົ້າໆເດີພີ່ນ້ອງເດີ ບ່າວແກ້ວກໍຊິຂໍໂຕກັບ ຂໍໂຕເດີນທາງກ່ອນພີ່ນ້ອງເອີຍ ອັນນີ້ກໍໄດ້ ກະມາລຸຍແຕ່ເຊົ້າລະພີ່ນ້ອງເອີຍ ກໍໄດ້ມາຫານ້ອງເພິ່ນ ແລ້ວກະເວົ້າໄປຄວັນກໍອອກແຕ່ປາກທຸຍໆໆ ພີ່ນ້ອງເນາະ ເພາະວ່າມັນເຢັນແຮງມື້ນີ້ເນາະພີ່ນ້ອງເນາະ. ເອົາ ໂອເຄເນາະພີ່ນ້ອງ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ຢ່າເຈັບຢ່າຈົນເດີ ທາງພໍ່ໃຫຍ່ແມ່ໃຫຍ່ກໍໄດ້ ຂໍຢູ່ດີມີແຮງ ຂໍຂອບໃຈຫຼາຍເດີ ບາຍບາຍ.